ນີ້ທຸກຄົນເນາະ ຕອນນີ້ກະເມື່ອຍຂະໜາດເລີຍ ປູກຂາ ຄ້ານຄອມໂປະເດ້ ໜຶ່ງ ສອງ ສາມ ແມ່ໃສ່ຮູບແມ່ ໜຶ່ງ ສອງ ແລ້ວ ລູກຄ້າວ່າ ໃຫ້ວ່າລະແວງກໍ ຄັນຈັບໄມ້ລະແລ່ນຕະຫຼອດ. ມື້ນີ້ນ້ອງຕຸກຕາຈະພາທຸກຄົນມາສູ່ຄວາມສະຫງົບ ແຕ່ບໍ່ຄ່ອຍສະຫງົບແຫ່ງບ້ານເຮົານັ້ນເອງເນາະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາ. ຕອນນີ້ເຮົາກຳລັງເດີນທາງໄປທີ່ສວນຢາງພາລາ ເພາະວ່າອີກບໍ່ດົນນ້ອງເຕກໍຊິໄດ້ກັບຂຶ້ນວຽງຈັນແລ້ວ. ອັນນີ້ຊ່ວງປິດຮຽນສັ້ນໆ ແມ່ກໍຂໍໃຫ້ກັບມາບ້ານ ແຕ່ວ່າມື້ນີ້ກຳລັງເຂົ້າໄປນາກັບເອລີນາ ເຂົ້າໄປສວນຢາງ. ດຽວເຮົາຈະໄປຖ່າຍບັນຍາກາດທົ່ງໄຮ່ທົ່ງນາ ແລະ ສວນຢາງໃຫ້ທຸກຄົນໄດ້ເບິ່ງວ່າ ບັນຍາກາດທີ່ງຽບສະຫງົບທີ່ຢູ່ໃນຊົນນະບົດລາວວ່າມັນເປັນແນວໃດທຸກຄົນເນາະ. ແລ້ວກໍເປັນອາຊີບຂອງຄອບຄົວນ້ອງຕຸກຕາ ນັ້ນກໍຄືການກຣີດຢາງພາລານັ້ນເອງ. ແຕ່ວ່າແຕ່ກ່ອນເຄີຍລ້ຽງສັດ ນັ້ນກໍຄືເຄີຍລ້ຽງງົວ ແຕ່ວ່າດຽວນີ້ບໍ່ໄດ້ລ້ຽງແລ້ວ. ອັນນີ້ຄືເສັ້ນທາງມານາທີ່ແບບວ່າ ເທີ ລຳບາກເກີນ ປະມານນີ້ຄ່ະທຸກຄົນ. ອັນນີ້ເສັ້ນທາງມານາ ມັນກໍຈະແບບມີຂີ້ຕົມ ມີອີ່ຫຍັງຄ່ອນຂ້າງທີ່ຈະຫຼາຍແຮງທຸກຄົນ. ແລ້ວກໍບອກເລີຍວ່າເສັ້ນທາງມານາເຮົານີ້ ເຮົາຈະພົບກັບໝາກໄມ້ຫຼາຍໆຊະນິດທີ່ເຮົາສາມາດກິນໄດ້ ເຊັ່ນ ໝາກສີດາ ໝາກຕະໄກ້ຕະກວງ ໝາກແງວ ໝາກຫຍັງອີກວະ ໝາກຫວດ ໝາກຄອມ ໜໍ່ໄມ້ ແບບຫຼາຍຢ່າງທີ່ເຮົາສາມາດກິນໄດ້ແຮງ ເຮົາມາຕາມທາງນີ້ນະ. ເອົາເຂົ້າຂົ້ວມາເຮັດແຈ່ວໝາກແງວ. ແມ່ນ ອັນເສັ້ນທາງໄປນາເຮົາຄ່ອນຂ້າງທີ່ຈະລຳບາກ ຈາກສວນຢາງ ຈາກເຮືອນເນາະ ຈາກເຮືອນມາສວນຢາງ ກະຊິປະມານຈັກກິໂລວະ 2 ບໍ່? ຮອດຢູ່ ຮອດຢູ່ ປະມານ 2-3 ກິໂລ ປະມານ 2-3 ກິໂລ. ແຕ່ວ່າມັນຍາກຢ່າງໜຶ່ງກໍຄື ເພາະວ່າເສັ້ນທາງມັນບໍ່ແມ່ນເສັ້ນທາງດີ ມັນກໍເລີຍໃຊ້ເວລາ ແຕ່ວ່າມັນຊິມີສຽງຈັກຈັ່ນຮ້ອງ. ບອກເລີຍວ່າເຂົ້າປ່າເທົ່າໃດນີ້ ທຸກຄົນຈະຕ້ອງໄດ້ຍິນສຽງແບບທຳມະຊາດ ທຳມະຊາດ ທຳມະຊາດ ເພາະວ່າສຽງນົກ ສຽງງູ ສຽງປາ ສຽງອີ່ຫຍັງ ຈິງນົງຈິງຫຼີດ ອີ່ຫຍັງບັກຫຼາຍໆຢ່າງ ເພາະວ່າມັນຍັງເປັນທຳມະຊາດອີ່ຫຼີທຸກຄົນ. ເບິ່ງແມ ຫຼຽວໄປກໍແບບວ່າມີແຕ່ພູແຕ່ເຂົາ ມີແຕ່ປ່າ. ໄປ ດຽວເຮົາຈະໄປຮອດນາແລ້ວ ດຽວຊິຖ່າຍໃຫ້ເບິ່ງອີກເທື່ອເດີ. ອຸ້ຍ ລະວັງລົ້ມເດ້. ໂອ້ ສຽວ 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 ລົງແລ້ວ. ແຕ່ກ່ອນເຄີຍໄປເສັ້ນທາງນີ້ ແຕ່ວ່າເພິ່ນປິດແລ້ວ ເຮົາກໍເລີຍຕ້ອງມາເສັ້ນທາງນີ້. ໂຫ ໝ່ອງນີ້ແຫຼະຕາຢ້ານທີ່ສຸດໃນໂລກເລີຍ. ໄປຢ້ານຫຍັງເດ? ອູ້ ໜໍ່ນະ ອູ້ ໜໍ່ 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 ໜໍ່ຫຼາຍເນາະ. ສຽວອະ. ເຮົາຈະລອດໄໝຄະ? ໂອ້ຍ ໂອ້ຍ ຖ້າເຮົາລົ້ມ ໂອ້ຍ ຊິເປັນຈັ່ງໃດເນາະ? ຄັກເວີຍ. ປ້າ ໜໍ່ບັກຫຼາຍໆ ໜໍ່ນະ ທີ່ນີ້ນະ ແກ້ວ. ເອົາລະ ຊັນເນ ໜໍ່ນັ້ນກໍໜໍ່ ແຕ່ຄັນຫັກມາເມື່ອກີ້ນີ້ພໍແກງລະ. ພໍແກງກິນຜູ້ດຽວ ແກງກິນຜູ້ດຽວ. ເວົ້າໃຫ້ຈົບ ເວົ້າໃຫ້ສຸດ. ແຕ່ມັນຫຼາຍອີ່ຫຼີກໍນີ້ ເຫັນບໍ່? ປ້າ ກັບມາຫາແຫຼະ. ປ້າ ໜໍ່ຫຼາຍເລີຍ. ດຽວກັບມາຕ້ອງຫາແຫຼະ. ກໍຊັນໄມ່ເຄີຍຮູ້ໃຈ. ໂອ້ ຊິມາຕິດເພງນີ້ແລ້ວບັດນີ້ຕາຍ. ເດ້ ຕອນນີ້ເຮົາຮອດແລ້ວສວນຢາງ ກິ່ນຫອມເລີຍ. ໂອ້ ຕົວເອງກໍບໍ່ເບິ່ງ ຕົວເອງໄປຂີ່ຂຶ້ນໄມ້ ຕົວເອງໄປຂີ່ຂຶ້ນກະຕໍ. ໄທເກີມານອນຢູ່ອັນອູ່ຫັ້ນນະ. ໂຕແມວນ້ອຍໃຫຍ່ລະຫວາ ມີຈັກໂຕ? ໂຕແມວນ້ອຍຊິໄປໃຫຍ່ຫວາ? 小猫 小猫小猫在哪？小猫在哪？ ແລ້ວກໍມີຂະໜົມບໍ່ກິນແຕ່ແມ່. ໂອ້ ອັນນີ້ຄືສວນ ອັນນີ້ຢູ່ສວນຢາງ ອັນນີ້ຕ້ອງ ສວນຢາງຈະຕ້ອງມີຕູບນຳ. ໄປ ດຽວເຕັງໄປຢອດຢາງກ່ອນທຸກຄົນ ເພາະວ່າເຮົາຈະຢອດຢາງແລ້ວ ຄືຝົນມັນຊິຕົກ ເຮົາຕ້ອງຟ້າວຢອດຢາງແຫຼະ. ອັນນີ້ຄືຢາງພາລາ. ເບິ່ງການແຕ່ງໂຕຂອງເຮົາເດີ ມື້ນີ້ເດີ ບອກເລີຍວ່າ ໂສ້ງກະໂສ້ງແມ່ ເສື້ອກະເສື້ອແມ່. ไม่มีอะไรที่เป็นของตัวหนูเลยค่ะ ไม่มีอะไรที่เป็นของหนูเลย. ຢາງນີ້ເປັນຢາງໄທເດ້ທຸກຄົນ. ພໍ່ສົມສັກກຣີດຢາງງາມເດີ ຊິບອກໃຫ້. ສວນຢາງເຮົາກໍລ້ຽງເປັດລ້ຽງໄກ່ທຸກຄົນ. ຖາມວ່າມີຄົນມາຂີ້ລັກບໍ່? ມີໂຈນມາລັກຫຍັງບໍ່? ມີຢູ່ແລ້ວທຸກຄົນ. ມີໂຈນມາລັກ ມີຄົນມາລັກຢູ່ແລ້ວ. ເຈັບຄໍ ສຽງປ່ຽນ ໃສ່ຊິເປັນຫວັດ. ໂຕດຳ. ເອີ ກໍວ່າໂຕນີ້ດັງແມບນະ ຄືນ້ອງຕຸກເລີຍ. ອ້າວ ມັນຫຍັງແມວດັງແມບ ບ້າແຫຼະ. ເບິ່ງແມ່ ເບິ່ງໜ້າມັນນີ້ ເຫັນບໍ່? ບໍ່ ດັງມັນຄືກັນແລ້ວ. ບໍ່ ດັງມັນແມບນະ ລະຕຸກແມ່. ບໍ່ ແມວໂຕນີ້ມັນຊິໜ້າໃຫຍ່ກວ່າລະດັງແມບ ແມວໂຕນີ້ມັນຊິໜ້ານ້ອຍ ໜ້າແຫຼມຄືເອື້ອຍໂຕນີ້ນະ ໂຕນີ້ຄືນ້ອງຕຸກ. ເອີ ຊະ ຕາມປັດຕອນຍັງນ້ອຍເລີຍເນາະ. ເອີ ມີການເລືອກແມວຂອງໃຜຂອງໃຜ. ເອົາແມວໄປຕັດສັງໄປ. ເອົາໄປໃສ? ຢອດຢາງ ເອົາໄປປີ້ງອະ. ເອົາໄປປີ້ງ. ໂອ້ຍ ໜ້າຊັງເດ້ເນາະສູ. ໂອ້ຍ ໜ້າຊັງເດ້ເນາະ. ດຽວຖ້າເອົາເຂົ້າມາບ້ານແລ້ວຊິອັນ ໄປອາບນ້ຳໃຫ້ມັນ ແບບເຊັດໜ້າເຊັດຕາໃຫ້ມັນນະ. ເອົາຕົ້ມນ້ຳຮ້ອນ ນ້ຳຮ້ອນຈຸບເຊັດ. ຮະ? ໂອ້ ມັນເຫັນໃສ່ມາເບິ່ງດູ. ນີ້ ປ້າ ຄັກແທ້ວະ. ໂອ້ ອັນເດັກນ້ອຍໝູ່ພາກັນມານະ. ຄັກເນາະ. ໂອ້ຍ ເອົາ ຊິເອົາອັນຖົງມື ຊິເອົາໄປເຖິງ ປ້າ ເອົາຖົງມືມາໃຫ້ແດ່. ຕ້ອງໄດ້ໃສ່ຖົງມືເລີຍ ເພາະວ່າມັນຄ່ອນຂ້າງທີ່ຈະເໝັນ. ແລ້ວມື້ນີ້ພໍ່ກໍເອົາລົດອີແຕນມາລະ. ນ້ຳທີ່ເຮົາໃຊ້ ເຮົາກໍຈະໃຊ້ເປັນນ້ຳສ້າງ ນ້ຳບໍ່ອີ່ຫຍັງທຸກຄົນ. ເວລາເຮົາໃຊ້ແບບເອົາມາໃຫ້ນ້ຳກົດນ້ຳກົດ ເອົາໃຊ້ເຮັດຢູ່ເຮັດກິນ ແບບໃຊ້ມາລ້າງຖ້ວຍລ້າງບ່ວງ ເຮົາຈະ ແມ່ນ ຕັດຜົມສັ້ນ ຮູ້ສຶກວ່າສະບາຍ ແບບສັ້ນຕິດິວຕິດິວເລີຍ. ແມ່ຈຳປີ. ຄືບໍ່ມີພວກສະຫາຍມານຳມື້ນີ້ນະ? ຄືມາຜູ້ດຽວ. ອອກຫຼາຍເນາະ. ຮະ? ອອກຫຼາຍ. ພວກສະຫາຍຫັ້ນບໍ່ພາກັນແລ່ນມາຫວາ? ໂຕມາຫັ້ນ. ບໍ່ທັນມາ. ໂອ້ ຫ້າງເນາະມື້ນີ້. ເອົາ ມີຫຍັງຖົງມືເຮົາເດ? ວ່ານັ້ນມັນຕ້ອງຫ້າງນັ້ນນະ. ເຮົາຕ້ອງໃສ່ຖົງມືດ້ວຍເດີ. ຄັນບໍ່ໃສ່ຖົງມືບໍ່ໄດ້ເດ້ທຸກຄົນ. ເໝັນ. ຄືແລ້ວມັນຕ້ອງຫ້າງນະ ບໍ່ຄິດວ່າ. ຊີວິດຈົນໆຢ່າງເຮົາ ຈະເອົາອະໄລນັກໜາ. ພໍ່ໄດ້ໄປບໍ່ລະຫວາ? ໄມ້ເດ ເພື່ອບໍ່ໄດ້ເອົາໄປ. ເອົາມືຄົນ ໃຊ້ມືຄົນ. ເຮົາຈະໃຊ້ໄອ້ທີ່ເປັນໝາກຢາງ ແລ້ວກໍໃຊ້ໄມ້ສຽບໃສ່ ແລ້ວກໍຄົນ. ເຈົ້າໝູເດ້ງ ເຈົ້າໝູເດ້ງ. ຢອດຢາງແລ້ວລະຈ້າ ເພາະວ່າຟ້າມັນຕຽມຊິຝົນແລ້ວຫັ້ນນະ. ພາກັນຢອດເອົາແມ່ເນາະ. ແມ່ ດຽວນ້ອງຕຸກຊິພາທຸກຄົນມາເບິ່ງບັນຍາກາດເດີທຸກຄົນເດີ. ພໍ່ ອັນນີ້ແມ່ນຖັງຫຍັງອີ່ພໍ່? ນ້ຳທຳມະດານີ້ບໍ່? ນ້ຳໃສ ເຮົາໃສ່ນ້ຳສ້າງ. ມີຫ້ອງນ້ຳນຳເດ້ ມີລົກເປັດລົກໄກ່ນຳ. ມີຕົ້ນໝາກມ່ວງນຳ ແຕ່ວ່າບໍ່ພາໄປເບິ່ງດອກ. ເຮັດຈິງມີຕົ້ນໝາກມ່ວງອີ່ຫຍັງນຳໃດ ແຕ່ວ່າບໍ່ພາໄປເບິ່ງ. ດຽວພາໄປເບິ່ງລະ ດຽວຊິມີຄົນມາລັກເອົາ. ບໍ່ເອົາ ບໍ່ພາໄປເບິ່ງ. ສວນນີ້ກໍມີສວນຢາງເບ້ຍນ້ອຍ ຫຍັງເຮົາກໍປູກຫຍັງຕາມທຳມະຊາດ. ໄປ ດຽວເຕັງພາທຸກຄົນໄປເບິ່ງບັນຍາກາດເດີ. ເບິ່ງກັນເມື່ອຍ ຄົນກໍເມື່ອຍ ຄູກ້າກໍເມື່ອຍ ຄູກ້າເປັນໄຂ້ ຄູກ້າບໍ່ສະບາຍ ຄູກ້າເນາະ. ແອວລູກ ໂອ້ຍເນາະ ໄປ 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 ດຽວພາທຸກຄົນມາເບິ່ງບັນຍາກາດແຖວທົ່ງໄຮ່ທົ່ງນາໜ້ອຍໜຶ່ງ. ຕິດກັບພູບໍ່ໄດ້ທຸກຄົນ ຝັ່ງນີ້ກໍພູເຂົາ ຝັ່ງນັ້ນກໍພູເຂົາ. ສວນຢາງພາລາ ອັນນີ້ຕົ້ນໄມ້ສັກ. ຂໍເປັນຊັ້ນໄດ້ໄໝ ທີ່ຕ້ອງສາບໄວ້. ອັນນີ້ສວນຢາງທີ່ພໍ່ກ້າ ແລ້ວກະຄົນສັ່ງໃຫ້ພໍ່ກ້ານີ້. ຕາຢາງທີ່ໃຊ້ກໍເປັນຕາຢາງຂອງນີ້ເລີຍ ເປັນຕາຢາງຂອງນີ້ເລີຍ ຕາຢາງໄທ ຕາຢາງຂອງອີ່ພໍ່ເລີຍ. ກ້າຢູ່ສາມອັນບໍ? າະວ່າແຕ່ກ່ອນມັນຕິດກັນໂພດຫັ້ນນະ ກໍເລີຍຕ້ອງແບ່ງອອກມາ ກໍເລີຍຕ້ອງແບ່ງສ່ວນອອກມາ. ສ່ວນຢາງຕົວນ້ອຍຕົວນີ້ຫັ້ນຂອງອ້າຍຕົ້ນ ອ້າຍຕົ້ນນ້ອງເອື້ອຍອູ່. ອັນນີ້ຢາງນ້ອຍອີ່ພໍ່ຍັງບໍ່ທັນໄປກຣີດເທື່ອ. ມື້ນີ້ຈຸເຮົາຊິພາກັນມາປູກໝາກນັດນຳ ຊິພາກັນປູກໝາກນັດຢູ່ໝ່ອງນີ້ແຫຼະ ປູກໝາກນັດ ແລ້ວກະປູກຂ່າ. ດຽວມື້ນີ້ຊິເຮັດແກງຜັກ ແກງຜັກໃສ່ຂ່າໃສ່ອີ່ຫຍັງແຊບໆ ເພາະວ່າມາຢູ່ໄຮ່ຢູ່ນາຢູ່ສວນສ່ວນຫຼາຍກໍມີແຕ່ແກງຜັກແກງອີ່ຫຍັງນະທຸກຄົນ. ຝົນຊິຕົກລະ ເບິ່ງບັນຍາກາດແບບມັນຮ້ອນ ມັນຮ້ອນຫຼາຍ ໂອ້ ຂໍ ສຽງແບບຄືເປັນແນວນີ້. ສຽງມັນແບບວ່າເປັນປະມານນີ້ ສຽງແບບແປປວນແຮງ. ຝັ່ງພຸ້ນແມ່ນສວນຢາງນ້ອງກຸກກິກນະຄະ ຝັ່ງທາງພຸ້ນແມ່ນສວນຢາງກຸກກິກ ສວນຢາງແມ່ຈຳປີທາງພຸ້ນ ຢູ່ສວນພຸ້ນ. ທາງຝັ່ງພີ້ສວນຢາງນ້ອງຕຸກຕາ ອັນນີ້ສວນຢາງອ້າຍໂຕນ ອັນນີ້ສວນຢາງແມ່ຈຳປີ ຢາງເພິ່ນຢູ່ພີ້. ໂອ້ ອ້ອມຮອບດ້ວຍພູເຂົາອີ່ຫຼີເດ້ນີ້. ເປັນຈັ່ງໃດທຸກຄົນ ເຫັນບັນຍາກາດແລ້ວ ມັນໄດ້ຍິນແຕ່ສຽງອອດແອດ ອອດແອດ ອອດແອດ ມັນໄດ້ຍິນແຕ່ສຽງອັນນີ້ນະ. ຢາກກິນໝາກມ່ວງ ອາກາດຮ້ອນແບບ ເຊື່ອວ່າຮ້ອນມາກ. ຮ້ອນ ຝົນຕົກແລ້ວ ເບິ່ງທ້ອງຟ້າ. ແກ້ມຫຼາຍໆ. ຝົນຊິຕົກອີ່ຫຼີຫວາ? ເດ້ ຝົນລົງເມັດແຫຼະ ຝົນລົງເມັດແລ້ວ ປອກແປກ ປອກແປກ ປອກແປກ. ໂອ້ ສຽງກ້ອງນີ້ ກ້ອງນີ້ແບບເລີ່ມບໍ່ໄຫວແລ້ວ ເພາະວ່າຕອນນັ້ນໄທເກີເຫັດຕົກ. ເມື່ອຍ ເມື່ອຍຢາງຍອດຢາງ. ອັນນີ້ນ້ຳຮ່ອງເໝືອງ ອັນນີ້ຊ່ວງແບບວ່າ ຊ່ວງຝົນຕົກໜັກໆ ແຖວນີ້ຈະເປັນນ້ຳຮ່ອງເໝືອງ ມີນ້ຳ ມັນຕ້ອງມີຮ່ອງເໝືອງທີ່ແບບຄອຍລະບາຍນ້ຳ. ໄປ ຂຶ້ນຕູບ ຕູບລະເອີ້ນກະຕ໊ອບ. ໜຶ່ງ ສອງ ສາມ ແລ່ນ. ອີ່ພໍ່ໄທເກີໄປໃສແມ່? ແມ່ຊິໄປປູກຫວາ? ໂອເຄ ໂອເຄ ອ່ະ ໄປປູກ. ບໍ່ເປັນຫຍັງ. ປູກໝາກນັດ ແລ້ວເຮົາກໍເພິ່ງຂຶ້ນມານະ ແລ້ວເຮົາຫາກໍຂຶ້ນມາ ແລ້ວເຮົາລົງໄປປູກໝາກນັດອີກ. ປູກຢູ່ໝ່ອງຕັດຫຍ້າຫັ້ນຫວາແມ່? ປູກໝາກນັດ ໄປປູກໝາກນັດ. ອັນນີ້ເປັນໝາກນັດທີ່ເຮົາຕຽມທີ່ຈະປູກ. ມັນເປັນຫົວຂອງອັນຫັ້ນນະ ຫົວຂອງໝາກນັດຫັ້ນແຫຼະ. ເຮົາກໍມາປູກຕໍ່ໄດ້. ຈັກປີກໍແມ່ ມັນຈັ່ງເປັນໝາກ? 3 ປີ 3 ປີຈຶ່ງເປັນໝາກເທື່ອໜຶ່ງ. ປ້າ ພໍດີເຮົາຮຽນຈົບ. ແມ່ຊິຂຸດເອົາຂ່າໄປປູກ ກັບເອົາຂ່າໄປແກງ. ໂອ້ ປູກກິນຍາມ ມັນເປັນເຄືອບັກໃຫຍ່ ຍາກໂພດ ບໍ່ຕ້ອງເອົາມັນດອກ. ຕາໝາກນັດຫັ້ນເນາະ ຄືເປັນຕານ້ອຍໆແທ້. ມັນຮົ່ມ ມັນບໍ່ຖືກແດດ. ວ້າວ ມັນຄືໝາກນັດ. ແມ່ເອີຍ ຢູ່ກາງທົ່ງນາກໍມີຜັກນອກຢູ່ຫວາ? ມື້ນີ້ເຮັດຫຍັງກິນແດ່? ເອົາໝາກຫຸ່ງມາຕຳນຳຫວາ? ເກັບຜັກນອກກັບຕຳໝາກຫຸ່ງ. ວ່າເຮົາຊິໄດ້ເອົາຂ່າມາແກງໃສ່ປານຳເດ້. ຂ່າ ແມງໄມ້ບິນເຂົ້າຄໍ. ເພີດ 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 ແມງໄມ້ບິນເຂົ້າຄໍອະ. ແມງໄມ້ບິນເຂົ້າຄໍເຮົາມື້ກີ້ນີ້ ອ້າປາກບາດດຽວ. ເອົາອັນນີ້ໄປປູກ ນີ້ ແບບນີ້ເຮົາໄປປູກ ແບບນີ້ໄປປູກ. ແບບນີ້ເຮົາໄປເຮັດແກງ ແກງແຊບໆເລີຍ. ເອົາເອີຍ ມີນາ ໂຕແມ່ນຜູ້ເດີ ໂຕແມ່ນລູກຜູ້ເດີແອ. ອີແມ່ເຮົາມາເກັບອັນນອກນະ ອີແມ່ເຮົາເອົາມານຳ. ແມ່ເຮົາມານຳຫວາ? ເອົາມາແຕ່ ຫິນ ອັນໃດເກາະ? ເອົາມາແຕ່ຫິນຊໍ່ ຫິນຊໍ່. ແມ່ເຮົາເອົາມາເກັບຜັກນອກນຳ. ເປັນຄົນຊົນເຜົ່າໃດນີ້ນະ? ເຮົາເປັນຊົນເຜົ່າມົ້ງ. ຊົນເຜົ່າມົ້ງຫວາ? ຈັກປີລະນີ້? ເຮົາໄດ້ 9 ປີ. 9 ປີຫວາ? ນຶກວ່າ 90. ໜາຂຸດດູ. ພໍດີເລີຍ ກອກກົ້ນໃສ່ກອກ. ແມ່ບອກໃຫ້ເອົາຈົກມາ. ຫ້າມອີ່ພໍ່ເຂົ້າຫ້ອງນ້ຳນະ ອີ່ພໍ່ອາບນ້ຳ. ເຄາະປະຕູ ພໍ່ຈົກໃຫ້ເຮົາກ່ອນ ພໍ່ຄ່ອຍອາບ. ເອົ້າ ເຮົາບໍ່ມີແຮງ ເພາະມັນເປັນຫົວຍາມໃຫຍ່ແທ້. ແຊບ ມັນສຽງອະໄລ ສຽງສວນຫາ ສຽງສວນ. ເອົາອັນນີ້ກໍແມ່ນ ຮະ ມັນຄືຫັກ ຟ້າລົມອອກ ຟ້າລົມກົກຢາງຫັກ. ດຽວນີ້ມັນຟ້າລົມອອກ ກົກຢາງຫັກ ຕົ້ນຢາງບັກໃຫຍ່ໆກໍຫັກ ຕົ້ນຢາງບັກໃຫຍ່ໆຫັ້ນກໍຫັກ. ຄົນອີ່ຫຍັງໜ້າຕາຂີ້ຮ້າຍຂະໜາດ. ຄູກ້າເອີຍ ຄັນລູກເມື່ອຍ ລູກເປັນໄຂ້ ລູກກໍຄືບໍ່ນອນຢູ່ ຫື? ຄູກ້າເອີຍ ຈະຄຳໃສ່ບໍ່? ຄືມຶງເຊືອກຫັ້ນຫວາ? ສາວລາວຄົນນີ້ນະຄະ ເຂົາຫາຕັງເກັ່ງມາກ ເພື່ອທີ່ຈະເອົາໄປຊື້ສາມີຄ່ະ. ໂອ້ ແນ່ໃຈວ່າເທີເອົາໄປປູກ? ພໍເລີຍ ຊຸມນີ້ພໍເລີຍ ແບ່ງປູກກໍຈົບເລີຍ. ອັນນີ້ມັນກິນໄປນີ້ລະ. ໂອ້ ຂ່ານີ້ເນາະ ໄມ່ໄດ້ແທ້ແທ້ວະເນາະ. ຕັດໄປແລ້ວກໍເສຍໄປຂ່າ ແລ້ວມັນແກ່ລະ. ຂ່າອ່ອນໆກໍເອົາເດ້ ເອົາໄປກິນ. ປ້າ ມີນາ ປ້າ ພໍລະບໍ່? ພໍແຫຼະ ແມ່ພໍລະເນາະ ແມ່. ອີກຫວາ? ເອົາໄປນຳຫາຫົກຊຸມ ຫ້າຊຸມ. ແມ່ປູກອັນນີ້ໄປເສຍຂອງລາວແມ່ ຢາກເອົາໃຫ້ ເອົາໂລດ ຂຸດອອກມາໂລດ. ຍຸງຫຼາຍເນາະ. ໂອ້ ມັນຊິເອົາມານັ້ນນະຄັບ ພາເອົາມາປະພຸ້ນນະ ຢູ່ອັນ ເອົາມາປະໄວ້ ຕົບຍຸງຊະບໍ່? ຕານເອົາເຈົ້ານະ ເຮົາຈະບໍ່ເອົາໄປ. ປາ ຄົບຊຸມນີ້ກໍພໍແລ້ວ. ຄົບຊຸມມັນງາມ ປູກໄວ້ເນາະ. ເຮັດຄລິບແບບນີ້ນະ ຖ່າຍລົດດາຂອງເຮົາ. ດຽວເຮົາມາ ອັນນີ້ຕານກຳລັງຕັດຫຍ້າຢູ່ເທິງພຸ້ນ. ຕັດເຮີເຂົ້າໄປປ່າແບບນີ້. ຕ້ອງຕັດເຮີນີ້ຫວາ? ຮະ? ຕ້ອງຕັດໃຫ້ຫວາ? ແມ່ນ ປູກໃຫ້ດູແລໃຫ້ 5 ປີ. ກຣີດເອົາກ່ອນ ກຣີດ ແລ້ວກໍເປັນກຣີດ ແລ້ວກໍກຣີດກ່ອນ 5 ປີ ຈັ່ງປັນເຈົ້າຂອງ. ນີ້ທຸກຄົນເນາະ ຕອນນີ້ກະເມື່ອຍຂະໜາດເລີຍ ປູກຂ່າເມື່ອຍແຮງ ປູກບັກນັດ ປູກຂ່າຜູ້ດຽວເນາະ ແມ່ກໍບໍ່ຊ່ວຍ ບໍ່ມີໃຜຊ່ວຍເລີຍ ແຕ່ອີ່ຕົນ ແຕ່ອີ່ຕົນ. ນ້ອງຕຸກເຮັດຜູ້ດຽວບໍ່ໄດ້ທຸກຄົນ ແມ່ບໍ່ໄດ້ເຮັດຫຍັງເລີຍ ແມ່ນັ່ງຢູ່ຊື່ໆ. ໄປ ກອງຫວາ? ດຽວເຕັງຊິປູກຂ່າໄປ. ອັນນີ້ຂ່າທີ່ຊິປູກ. ບັນຍາກາດດີບໍ່? ໂຄດດີ. ແມ່ນ ບັນຍາກາດດີ ເພາະວ່າຝົນກຳລັງຊິຕົກທຸກຄົນເນາະ ພຸ້ນນະ. ປ້າ ທາງບ້ານເຮົາພຸ້ນນະ ມືດແທ້ມືດວ່າ. ເອົ້າ ຟ້າກໍມືດ ໜ້າກໍມືດແລ້ວບັດນີ້. ຮ້ອນລຸກຂຶ້ນ ຄືຊິເປັນວິນນີ້. ລຸກຂຶ້ນໄຫວລະເປັນ ເອີ ຮ້ອນລຸກຂຶ້ນ. ນີ້ ເຮັດຄືໄດ້ຫວາ? ເອີ ເດັກເອົາ ຫັ້ນເຄຍຕົວະ. ເອີ ມັນມີແຕ່ນ້ຳເນາະ. ອູ້ ເຢັນເນາະ ແບບຝົນໃກ້ຊິຕົກແລ້ວ ຄືວ່າອາກາດເຢັນ. ເອີ ອັນນີ້ຕິດກໍໄດ້ລະ. ເອີ ມັນກໍຊິຂຶ້ນຢູ່ວ່າ. ໂອ້ ຂຶ້ນກ່ອນນ້ຳຕຸກ ພໍຈະແປະກໍຂຶ້ນນະ. ໂອ້ ແຫຼະ ເຮົາບໍ່ປູກ ເຮົາກໍປະໄວ້ລ້າໆ ມັນກໍບໍ່ກິນ. ຄານຄອມໂປະເດ້ເນາະ. ເອົາ ອັນນັ້ນກໍບໍ່ແມ່ນໝາກແງວຫວາ? ໃສ່ ເດ້ ອູ້ ຢາກກິນຫວາ? ບໍ່ໄດ້ ອັນ ຢູ່ຫຼັງສວນເຮົາຄືຊິເປັນ ຄືຊິຫວານກວ່າເນາະ. ພາເບິ່ງເດີ ເດ້ ນັ້ນນະ ແຖມຫ້ວຍນະ ກັບຢູ່ຂ້າງເອື້ອຍອັນນີ້ນະ ຢູ່ຂ້າງເອື້ອຍພອນຫັ້ນສຸກແລ້ວຫວານ. ເອີ ຢູ່ຫັ້ນນະ ເນາະ ຄືຊິດຳລະ. ແບກຫົວພ້ອມຕັດຢາງ. ອັນກັບຕົ້ນຕານມາຢອດຢາງມື້ນັ້ນຫັ້ນ ຍັງແດງໆຢູ່ ຄືຊິດຸກ ຄືຊິດຳລະ. ຝົນຕົກລະ ຝົນຫຍ່ອຍ ເມັດບັກໃຫຍ່. ໜຶ່ງ ສອງ ສາມ ແມ່ໃສ່ຮູບແມ່. ໜຶ່ງ ສອງ ສາມ ໂອເຄ. ໃຫ້ບັກນັດໄປ. ເອີ ມັນຊິຂຶ້ນຫວາ? ແມ່ ເຮົາຊິເກັບຜັກອັນນີ້ເມືອນະແມ່ ເອົາໄປຕົ້ມກັບອັນໃດກໍບໍ່ຮູ້ ຕົ້ມກັບຕຳບັກຫຸ່ງ. ອີແມ່ມີປາແດກເອົາເດີມາບໍ່ແມ່? ເອົາຂ່າເດ້ເນາະແມ່ເນາະ ເປືອກຂ່າເອົາໄປຊອຍໆ ແລ້ວກໍຕຳໃສ່ປາແດກ ໝາກເຜັດນະແມ່ເນາະ ແລ້ວກໍເອົາໃບຕົ້ມກັບ ໄມ່ຊັ້ນຕອນຄືປີນເອົາມາກນັ້ນເນາະ. ເຮີ້ຍ ທຸກຄົນ ດຽວເຮົາກັບຂຶ້ນເຮືອນກ່ອນ ທຸກຄົນ ຝົນຕົກແລ້ວ ບາຍບາຍ. ນີ້ທຸກຄົນ ອັນນີ້ເປັນຂ່າທຸກຄົນ ເປັນຂ່າທີ່ປູກເອງເນາະ ຍອມຮັບວ່າປູກເອງ ປູກກັບແມ່ອ້າຍຕາດສາມຄົນອີ່ຫຼີຕອນນັ້ນນະ. ຕອນນັ້ນເອື້ອຍມີນາບໍ່ທັນໄດ້ມາເນາະ. ຍັງ. ອັນນີ້ພາກັນປູກເອງ ແຕ່ວ່າຕອນນີ້ຫັ້ນແມ່ກໍໄດ້ຂຸດຍ້າຍໄປປູກອີກໝ່ອງໜຶ່ງ ແຕ່ວ່າໝ່ອງເກົ່າກໍຍັງປູກໄວ້ຢູ່ ແລະ ອັນນີ້ເຮົາກໍເກັບຂ່າ ເຮົາຈະເຮັດເອົາໄປເຮັດແກງໃສ່. ໂອ້ ກູກະ ໂອ້ ຕາຍ ແພງເດ້ ກູຈະຕື່ນວ່າ ເອີ ກູອີກແລ້ວ ກູກະວ່າ ແຄ່ວ່າລະແວງກໍ ເອີ ຄັນຈັບໄມ້ລະແລ່ນຕະຫຼອດ. ເຮົາຊິເອົາໜໍ່ຂ່ານີ້ໄປເຮັດແກງໃສ່ປາ ພ້ອມກັບຫາເກັບຂອກເກັບຜັກ ແລ້ວຢູ່ສວນນີ້ມີໝາກມ່ວງນຳອີກເດ້ ເຮົາປູກໝາກມ່ວງ ນີ້ເບິ່ງ ຝົນຊິຕົກທຸກຄົນ ຕອນນີ້ຟ້າລົມມືດແຮງ ເຮົາປູກໝາກມ່ວງ ໝາກກ້ວຍ ແລ້ວກໍປູກຕົ້ນຢາງພາລາ. ຕຸກງໍແມ່ນຕຸກຂຽດກໍຫັ້ນນະ. ຄູກ້າ ຂໍໂທດ ເມື່ອກີ້ທີ່ເອັກ ໄປແລ້ວພຸ້ນນະ ນາງງາມໄປແລ້ວ. ແລະອັນນີ້ກໍຜັກມັນຕົ້ນ ເອົາໄປກັບຕຳບັກຫຸ່ງ ກັບດິບເລີຍ. ແລ້ວຕຸກເຄີຍກັບຜັກອັນນັ້ນບໍ່? ຜັກຫຍັງ? ໃບອັນ ໃບຫຍັງ ກັບ ໃສ່ ບໍ່ ໃບອັນດອກຈຳປາກັບຕຳບັກຫຸ່ງ. ດອກຈຳປາບໍ່ຄືກັບໄດ້ຫວາ? ເອົາຍອດ ເອົາໃບອ່ອນໆມາກັບແຊບໆ. ຫວາ? ຄືເຮົາມັກແຕ່ກັບໃບ ຂົມ ອີຫຍັງຫວາ ຍອດໝາກໄຊອັນນັ້ນຫວາ? ຍອດໝາກໄຊອັນນະ ເປັນໝາກອັນ ມັກກັບຍອດໝາກໄຊ ຂົມ ອັນນີ້ນະ ກັບປົ່ນແບບດິບນະ ໂຄດແຊບ. ແມ່ນເນາະ ກັບປົ່ນນະ ອັນເນີ້ຍແບບດິບໆ ກັບປົ່ນນະ ແບບ number one ເລີຍ. ຄືບອກໄດ້ເລີຍວ່າເຮົາເປັນຜູ້ສາວຜູ້ໜຶ່ງ ເປັນຜູ້ຍິງຜູ້ໜຶ່ງທີ່ແບບວ່າມັກກິນອີ່ຫຍັງທີ່ແບບວ່າ ແບບຜັກອີ່ຫຍັງແບບສົດໆຫັ້ນນະ. ເວລາກິນໝູກະທະກໍມັກກິນຜັກກາດສົດ ຜັກບົ້ງສົດ ບໍ່ຄ່ອຍກິນສຸກ. ໄປ. ໂອ້ຍ ສຽງເຮລິຄອບເຕີຫວາ? ຕອກໆໆມາ ແມ່ນບໍ່? ເນາະ ລົງໄກແຮງເນາະ. ແມ່ນ ສຽງຍົນຫວາ? ລົດອີແຕນ ສຽງລົດອີແຕນຫວາ? ອ້າວ ຄືກໍສຽງຍົນສຸດທ້າຍ ສຽງລົດອີແຕນ. ໄປ ອັນນີ້ສວນຢາງ ອັນນີ້ທຸກຄົນ ສວນຢາງ. ໂອ້ ຄືສຽງອັນນັ້ນເນາະ ຄືສຽງເຮລິຄອບເຕີຂະໜາດ. ແມ່ນ. ກູກ້າມາໄໝລູກ ເມືອລະຫວາ? ຫຍັງ ກູກ້າຫວານີ້? ໄປ ດຽວເຮົາຍ່າງຂຶ້ນມາເບິ່ງແຖວນີ້ທຸກຄົນ. ໂອ້ ອັນນີ້ຢາງອີພໍ່ກ້າ ເພາະວ່າເຂົາເຈົ້າໃຫ້ອີພໍ່ກ້າ ເພິ່ນຈະຈັດແບ່ງເປັນ ເປັນກະຕັບເປັນກະເຕາະໄວ້ເລີຍ. ໄດ້ພັນປາຍ. ຝົນຊິຕົກ ຕາຍ ອັນດຽວເຮົາຊິຮຽນພາສາອັງກິດໄດ້ຫວາ? ທຳໄມ? ພາສາອັງກິດຊິເຂົ້າໃຈຢູ່ບໍ່ນໍ? ເຢັນດີ ກິນເຂົ້າຢູ່ໄຮ່ຢູ່ນານີ້ແຊບໆ ຄົນ. ມື້ນີ້ກິນເຂົ້າຢູ່ສວນຢູ່ໄຮ່ຢູ່ນາ ເພາະວ່າດຽວມື້ອື່ນມື້ຮືເຮົາກໍຕ້ອງເດີນທາງກັບວຽງຈັນລະ ແລ້ວກໍໄດ້ດີໃຈທີ່ໄດ້ແບບມາບ້ານ ແລ້ວກໍໄດ້ຖ່າຍເກັບບັນຍາກາດດີໆແບບນີ້ໃຫ້ທຸກຄົນໄດ້ເບິ່ງ ເພາະວ່າບັນຍາກາດແບບນີ້ມັນຫາໄດ້ຍາກແຮງ ແລ້ວກໍຫວັງວ່າຈະເຮັດໃຫ້ຫຼາຍໆຄົນໄດ້ຄິດຮອດບ້ານນຳ. ແມ່ນແຫຼະ ກົດຕິດຕາມໄວ້ແດ່ເດີ ຢ່າລືມກົດໃຈໃຫ້ເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລ້ວກໍຢູ່ນີ້ນະ ສ່ວນຫຼາຍນ້ຳສ້າງເຮົາກໍຈະໃຊ້ເປັນແບບວ່າຂຸດບໍ່ອີ່ຫຍັງ ເຮົາໃຊ້ເປັນນ້ຳສ້າງອີ່ຫຍັງແທນຊີ້ທຸກຄົນເນາະ. ນັ້ນແຫຼະ ໄປ ດຽວເຮົາຊິເລີ່ມໄປເຮັດແນວຢູ່ແນວກິນກັນ. ຝາກທຸກຄົນຕິດຕາມຕອນຕໍ່ໄປແດ່ໃນຊ່ອງທາງຢູທູບ ຄລິບເຕັມໄດ້ເລີຍ. ໃນຄລິບນີ້ຂໍຕົວລາໄປກ່ອນ ບາຍບາຍ. ນີ້ທຸກຄົນ ຕອນນີ້ເຮົາຝົນຕົກເນາະ ພາກັນໄປຖາງຫຍ້າອີ່ຫຍັງ ແຕ່ວ່າຝົນຫຳຫົວປຽກໝົດເລີຍ. ເຮົາຈະທຳອະໄລອະ? ເບິ່ງຕົວແມວນ້ອຍ ເອະ ໃຫ້ເບິ່ງຕົວແມວນ້ອຍ. ອັນນີ້ດຽວເຮົາຈະເຮັດແນວຢູ່ແນວກິນລະ ດຽວກໍກະກຽມແນວຢູ່ແນວກິນ. ໝູຂ້າມທາງໂຄ້ງ ໂອ້ຍ ຕົວແມວເພິ່ນນະ ແມວໃສ່ສອງໂຕ. ຕາແພງເນາະ. ມື້ແລງກໍໄດ້ເມືອເຮືອນແລ້ວລູກເອີຍ. ຝົນຕົກ. ທີ່ໃຜ? ຂາຍບໍ່ໄດ້ດອກ ຂາຍ ຊື້ກໍຊື້ບໍ່ໄດ້ດອກ ບໍ່ມີໃຜຮັບເຂົ້າ ຊື້ບໍ່ໄດ້. ຮະ? ຍ່າງກໍບໍ່ເປື້ອນ ອັນ ເອົາຊອງໃຫ້ແດ່. ຊອງເປື້ອນອະ ເພື່ອນຳ ນ້ຳມັນ ນ້ຳຄ້າງ ຈົກເຂົ້າເດີ ໂຊສະກິວກັນ ຈົກເຂົ້າກັນ. ລ້າງແລ້ວ ລ້າງແລ້ວເກົາກົ້ນໜ້ອຍໜຶ່ງ. ມານັ່ງໄປເລັວ ມານັ່ງໄປເລັວ ນັ່ງກໍພໍດີເລັວ. ລ້າງແລ້ວກໍເກົາກົ້ນ ຄືພາບນີ້ເລີຍ. ລ້າງແລ້ວກໍເກົາກົ້ນ. ມາເລັວ ມາເລັວ ມານັ່ງກໍພໍດີເລັວ. ໂອ້ຍ ອິນອອໂຕ້ກັນ ອອໂຕ້ມາແລ້ວບໍ່ຈັກ. ຍັງບໍ່ຮອດຕິບັດນີ້. ໂອ້ ຊ່ວງທີ່ອອກມາສວຍພຸ້ນບໍ? ອອໂຕ້ອະ ມາ ກໍມາແມ່ ກິນເຂົ້ານຳຢູ່ຫວາ? ກິນບໍ່ແມ່ນເຂົ້າດຽວ. ຈັກ ພໍ່ມັນວ່າໄລ່ເມືອລະ. ຫົດຫູ່ ບໍ່ໄດ້ຫຼັບບໍ່ໄດ້ນອນ. ຕັດຫຍ້າແລ້ວລະຫວາຍຕານ. ອັນນັ້ນນະ ແຊບໃດ ອັນເດີ ຜັກກັນທິນ ຕາຍລະ ຕາຍລະ ກິນແຕ່ອັນນັ້ນ. ມີປົ່ນປາ ຕົວນີ້ມື່ນກວ່າໝູ່ ແກງຕຳບັກຫຸ່ງ ແຕ່ຄົນຍ່າງຍັງມື່ນກວ່າ ໃສ່ຕີນດຸມ. ປາຄືບໍ່ຮ້ອງເຄື່ອງ ຮ້ອງສົ່ງທ້າຍຫວາ? ຮ້ອງ.